ວຽກງານຮັບປະກັນເຕັກນິກໃຫ້ແກ່ພາຫະນະອາວຸດຍຸດໂທປະກອນ ແມ່ນປັດໄຈສຳຄັນໃນການຕັດສິນເຮັດໃຫ້ກົມກອງເຮັດສຳເລັດໜ້າທີ່. ນອກນີ້ກໍເພື່ອເປັນການຮັກສາໄດ້ດ້ານຄຸນນະພາບ, ຄຸນລັກສະນະເຕັກນິກ ແລະ ການຄົບຊຸດຂອງພາຫະນະອາວຸດຍຸດໂທປະກອນເຕັກນິກເຫຼົ່ານັ້ນ ໃຫ້ຄົງຢູ່ໃນເກນມາດຕະຖານຂອງຜູ້ຜະລິດກຳນົດໄວ້, ເພາະວ່າພາຫະນະອາວຸດຍຸດໂທປະກອນເຕັກນິກເຫຼົ່ານັ້ນ ແມ່ນປະກອບມີຫຼາຍລະບົບ, ມີກົນໄກທີ່ສະຫຼັບຊັບຊ້ອນ ແຕ່ງ່າຍດາຍຫາສັບສົນ, ມີລະບົບຕ່າງໆທີ່ເຄືອນເໜັງປະສານກັນຢ່າງເປັນຈັງຫວະ ເພື່ອຜະລິດພະລັງງານໜຶ່ງປ່ຽນເປັນອີກພະລັງງານໜຶ່ງ, ໂດຍມີຈຸດປະສົງໃຫ້ພະລັງງານສຸດທ້າຍຮັບໃຊ້ໃຫ້ແກ່ຜູ້ນຳໃຊ້. ດັ່ງນັ້ນ, ການຮັບປະກັນເຕັກນິກຈຶ່ງຕ້ອງໄດ້ປະຕິບັດຕາມຂໍ້ກຳນົດຄູ່ມືການນຳໃຊ້ຂອງຜູ້ຜະລິດວາງອອກຢ່າງເຂັ້ມງວດ ແລະ ປົກກະຕິ ເຊັ່ນ ກົນໄກການຄຸ້ມຄອງ, ການດູແລປົກປັກຮັກສາ, ການສ້ອມແປງ, ການທຳລາຍ ແລະ ກ້າວໄປເຖິງການດັດແປງຍົກສູງສະມັດຕະພາບດ້ານເຕັກນິກໃຫ້ທັນສະໄໝຂຶ້ນໄປຕາມຈຸດປະສົງຂອງຜູ້ນຳໃຊ້. ແລະ ອີກຢ່າງໜຶ່ງກໍຕ້ອງມີຄວາມຮູ້ພື້ນຖານດ້ານເຕັກນິກ ຈົນເຖິງຄວາມຮູ້ລະດັບວິສະວະກອນຊຳນານງານ ກ່ຽວກັບສະມັດຕະພາບເຕັກນິກ, ກົນໄກການປະກອບສ້າງ, ຫຼັກການເຮັດວຽກ, ວິທີການວັດແທກກວດກາ, ວິທີສ້ອມບຳລຸງບົວລະບັດຮັກສາ, ວິທີຂັ້ນຕອນການສ້ອມແປງຂອງພາຫະນະອາວຸດຍຸດໂທປະກອນເຕັກນິກເຫຼົ່ານັ້ນໃຫ້ແໜ້ນ ເພື່ອເຮັດແນວໃດໃຫ້ນຳໃຊ້ໄດ້ຍາວນານ, ໃຫ້ມີຄຸນຄ່າຂອງມັນ. ສະເພາະກອງທັບເຮົາ ເຊິ່ງຢູ່ພາຍໃຕ້ການນຳພາໂດຍກົງຮອບດ້ານຂອງພັກ ໃນການສ້າງກອງທັບແບບແຜນແຫຼມຄົມທັນສະໄໝ, ຄຽງຄູ່ກັນນັ້ນ ກອງທັບກໍໄດ້ຮັບການປະກອບພາຫະນະອາວຸດຍຸດໂທປະກອນເຕັກນິກຫຼາຍຊະນິດ, ນັບແຕ່ແບບພື້ນຖານຈົນເຖິງແບບຊະນິດທີ່ທັນສະໄໝ. ດັ່ງນັ້ນ ມັນຮຽກຮ້ອງເຖິງວຽກງານຄຸ້ມຄອງປົກປັກຮັກສາ, ການນຳໃຊ້ຕ້ອງໄດ້ເຂັ້ມງວດທີ່ສຸດ ແລະ ປະຕິບັດຢ່າງປົກກະຕິ ເພື່ອຮັກສາໄວ້ຄຸນລັກສະນະເຕັກນິກ, ຄຸນນະພາບຂອງພາຫະນະອາວຸດຍຸດໂທປະກອນເຕັກນິກທີ່ໄດ້ຮັບການປະກອບ ແລະ ແຮສຳຮອງຍຸດທະສາດ ໃຫ້ມີຄວາມຮັບປະກັນໃນເວລາມີຄວາມຮຽກຮ້ອງຕ້ອງການເຖິງການນຳໃຊ້ເຂົ້າໃນວຽກງານອົບຮົມຫັດແອບກຽມພ້ອມສູ້ຮົບ ແລະ ສູ້ຮົບ. ສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ໄດ້ໃຫ້ທັດສະນະວ່າ ເພື່ອເຮັດວຽກງານຮັບປະກັນເຕັກນິກຂອງກົມກອງໃຫ້ໄດ້ດີ, ຄະນະພັກຄະນະບັນຊາແຕ່ລະຂັ້ນຕ້ອງມີແຜນຍຸດທະສາດຮັບປະກັນເຕັກນິກແຕ່ລະໄລຍະ, ແຕ່ລະຂະໜາດຂອງກົມກອງ. ພ້ອມກັນນັ້ນກໍຕ້ອງເອົາໃຈໃສ່ຕິດຕາມຊຸກຍູ້ການປະຕິບັດໜ້າທີ່ຂອງຂະແໜງການເຕັກນິກຂັ້ນຂອງຕົນ ບັນຊາຢ່າງເປັນປະຈຳ, ເນືອງນິດລຽນຕິດ, ຈັດຕັ້ງຄະນະກວດກາວຽກງານເຕັກນິກຂອງກົມກອງຢ່າງເຂັ້ມງວດ, ມີມາດຕະການເດັດຂາດຊັດເຈນ, ຖືເອົາການປະຕິບັດໜ້າທີ່ວຽກງານເຕັກນິກຂອງພະນັກງານເຕັກນິກເປັນມາດຖານເງື່ອນໄຂໜຶ່ງໃນການຕີລາຄາຄຸນນະພາບຂອງພະນັກງານໃນເວລາພິຈາລະນາຄົ້ນຄວ້ານະໂຍບາຍ. ຄຽງຄູ່ກັນນັ້ນ, ຜູ້ບັນຊາຕ້ອງກຳໄດ້ຊະນິດ, ຈຳນວນ, ຄຸນນະພາບ, ການຄົບຊຸດຂອງພາຫະນະອາວຸດຍຸດໂທປະກອນເຕັກນິກທີ່ມີຢູ່ໃນກົມກອງຂອງຕົນ. ສຳລັບພະນັກງານບັນຊາຂະແໜງການເຕັກນິກຂອງກົມກອງ ຕ້ອງກຳແໜ້ນຄຸນລັກສະນະເຕັກນິກ, ຄຸນນະພາບ, ຊະນິດ, ຈຳນວນ, ການຄົບຊຸດຂອງພາຫະນະອາວຸດຍຸດໂທປະກອນເຕັກນິກຂອງກົມກອງຕົນ ເພື່ອສ້າງແຜນຍຸດທະສາດຮັບປະກັນເຕັກນິກຮອບດ້ານແຕ່ລະໄລຍະ, ແຕ່ລະຂະໜາດ ເພື່ອເປັນແບບແຜນເອກະພາບ ອະນຸມັດຈາກຜູ້ບັນຊາສູງສຸດຂອງກົມກອງ. ພ້ອມນັ້ນກໍຄົ້ນຄວ້າເຊື່ອມຊຶມໜ້າທີ່ພາລະບົດບາດຄວາມຮັບຜິດຊອບໃນຂົງເຂດຂອງຕົນຮັບຜິດຊອບ, ກຳແໜ້ນບົດແນະນຳ, ຂໍ້ກຳນົດວຽກງານເຕັກນິກ, ລະບອບ, ລະບຽບແຈ້ງການຕ່າງໆຂອງອົງການເຕັກນິກຂັ້ນເທິງໃຫ້ເລິກເຊິ່ງ ເພື່ອນຳໄປເຜີຍແຜ່ໃຫ້ພະນັກງານນັກຮົບໃນຂະແໜງການເຕັກນິກຮັບຮູ້ເຂົ້າໃຈຄວາມໝາຍຄວາມສຳຄັນ ເພື່ອນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງເໝາະສົມ ແລະ ໄປຕາມທິດຂອງອົງການເຕັກນິກຂັ້ນເທິງວາງອອກ. ຄຽງຄູ່ກັນນັ້ນກໍຕ້ອງໄດ້ຜັນຂະຫຍາຍ ແລະ ຈັດຕັ້ງປະຕິບັດວັນເຕັກນິກຂອງກົມກອງໃຫ້ຄົບຖ້ວນ ແລະ ປົກກະຕິຕາມເນື້ອໃນຂອງວັນເຕັກນິກທີ່ໄດ້ກຳນົດ ເພື່ອແນໃສ່ຍົກສູງຄຸນນະພາບຂອງພາຫະນະອາວຸດຍຸດໂທປະກອນເຕັກນິກຢູ່ກົມກອງຕົນຮັບຜິດຊອບ ໃຫ້ມີຄວາມຮັບປະກັນເມື່ອມີຄຳສັ່ງເຮັດໜ້າທີ່. ສະເພາະພະນັກງານນັກຮົບຂະແໜງການເຕັກນິກຂອງກົມກອງ ກໍຕ້ອງກຳໄດ້ຄວາມໝາຍສຳຄັນ, ສິດ, ພາລະບົດບາດໜ້າທີ່ຂອງຕົນຮັບຜິດຊອບໃນແຕ່ລະຂະແໜງການໃຫ້ເລິກເຊິ່ງ, ກຳໄດ້ລະບອບ, ລະບຽບ, ຂັ້ນຕອນການສ້າງແຜນການຮັບປະກັນເຕັກນິກຂອງຂະແໜງການຕົນ ແລະ ເປັນເຈົ້າການປະຕິບັດແຜນການດັ່ງກ່າວໃຫ້ເຂັ້ມງວດ, ຕິດຕາມບັນທຶກການເຄື່ອນໄຫວຂອງພາຫະນະອາວຸດຍຸດໂທປະກອນເຕັກນິກຂ ຂອງຂະແໜງການຕົນຮັບຜິດຊອບໃຫ້ລະອຽດ ແລະ ລາຍງານໃຫ້ຂັ້ນເທິງຂອງຕົນຢ່າງເປັນປົກກະຕິ. ພ້ອມນັ້ນກໍຕ້ອງໄດ້ຄົ້ນຄວ້າ, ສຶກສາ, ຮ່ຳຮຽນ, ຍົກລະດັບຄວາມຮູ້ຄວາມສາມາດດ້ານວິຊາສະເພາະໃຫ້ສູງຂຶ້ນ ເພື່ອໄປຕາມທິດວິໄສທັດຂອງອົງການເຕັກນິກຂັ້ນເທິງວາງອອກ ຄື ສ້າງຂະແໜງການເຕັກນິກໃຫ້ໜັກແໜ້ນດ້ານການເມືອງແນວຄິດ, ເຂັ້ມແຂງດ້ານການຈັດຕັ້ງ, ມືອາຊີບດ້ານວິຊາສະເພາະ. ນັ້ນແມ່ນເປົ້າໝາຍຂອງອົງການເຕັກນິກທີ່ມີຄວາມມຸ່ງໝັ້ນສ້າງຂະແໜງການເຕັກນິກໃຫ້ໄປຕາມທິດດັ່ງກ່າວ. ສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ໃຫ້ຮູ້ຕື່ມວ່າ, ສັງລວມແລ້ວ, ພະນັກງານເຕັກນິກແຕ່ລະຂັ້ນຕ້ອງຍົກສູງຄວາມຮັບຜິດຊອບວຽກງານເຕັກນິກໃຫ້ສູງ ເພື່ອສ້າງເປັນສະຕິຄວາມຮັບຜິດຊອບ ແລະ ກາຍເປັນວັດທະນະທຳ, ເຊິ່ງຕ້ອງໄດ້ປະຕິບັດຢ່າງໝົດຈິດໝົດໃຈ, ທຸ່ມເທ, ເສຍສະຫຼະເພື່ອສ່ວນລວມ ບົນຈິດໃຈສີ່ບໍ່ ຄື ໜຶ່ງ ບໍ່ໃຫ້ເຄື່ອງປະກອບຄົບຊຸດຂອງພາຫະນະ, ອາວຸດຍຸດໂທປະກອນເຕັກນິກຕົກເຮ່ຍເສຍຫາຍໂດຍບໍ່ມີເຫດຜົນ. ສອງ ບໍ່ໃຫ້ພາຫະນະ, ອາວຸດຍຸດໂທປະກອນເຕັກນິກເປ່ເພ, ຕິດຂັດຍ້ອນການນຳໃຊ້ແບບປະໝາດ, ບໍ່ປະຕິບັດຕາມເຕັກນິກວາງອອກ. ສາມ ບໍ່ໃຫ້ພາຫະນະ, ອາວຸດຍຸດໂທປະກອນເຕັກນິກເຂົ້າມ້ຽງ, ແຕກຫັກ, ຂີດຂາດ, ຮົ່ວຊຶມ, ເປື້ອນໝອງ ຍ້ອນຂາດຄວາມຮັບຜິດຊອບ. ສີ່ ບໍ່ໃຫ້ພາຫະນະ, ອາວຸດຍຸດໂທປະກອນເຕັກນິກເສື່ອມຄຸນນະພາບກ່ອນກຳນົດຜູ້ຜະລິດວາງໄວ້.